ສັ່ງມາໃຫ້ເດີ ສັງກະສີ. ໂດຍ. ຮຽບຮ້ອຍແລ້ວ. ຄົນຊ່າງວ່າບໍ່ໃສ່ກະຢ່າສັງກະສີ ຢ່າມຸງຢ່າງາມ. ຮະ? ຄົນຊ່າງເວົ້າຢ່າໃສ່ກະຢ່າສັງກະສີ ໃຫ້ເອົາເມືອຄືນ. ເອົາເມືອຄືນ. ແມ່ນ. ອຶບ ອຶບ ເດີ ມາ ມາ ພີ່ນ້ອງເອີຍ ຂຶ້ນມາເດີ. ໃຊ້ໂຕນີ້ເນາະ ມຸງເນາະ ຖ້າບໍ່ມີໂຕນີ້ກະລຳບາກຢູ່. ຄົນຕີຕົວເອງເລີຍບໍ່ນີ້? ເປັນຕາຍຮ້າຍແລ້ວເດ້ນີ້ ພີ່ນ້ອງເອີຍເນາະ. ເບິ່ງການເນາະ ບັດໄມ້ບັດຕອງແຮງໆ ຫຼາຍຄູ່ຫຼາຍຄົນເນາະ ຄອມເມັນມາຫຼາຍໆ ພີ່ນ້ອງເອີຍ. ເຫັນໃນຊ່ອງບ່າວລຸງເຮີມມື້ວານນີ້ເນາະ ເຈົ້າພາລຸງເຮີມໄປທົວເບິ່ງດິນດອນເຈົ້າບໍ່ວານນີ້? ໂດຍ. ໄກບໍ່ ຢູ່ບ່ອນໃດດິນດອນເຈົ້າ? ຍ່າງຂຶ້ນໄປເທິງພຸ້ນ? ແມ່ນ. ອໍ ດິນມັນນີ້ເນາະ. ໂດຍ. ດິນປູກສ້າງວ່າຊັ້ນຊະ. ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ວ່າຊັ້ນເນາະ ນ້ອງນ້ຳນີ້ຈົນບໍ່ຈິງ ວ່າຊັ້ນ ພີ່ນ້ອງເອີຍເນາະ ແທ້ໆລວຍລະດັບໜຶ່ງໃນໝູ່ບ້ານເລີຍກໍແມ່ນ ວ່າຊັ້ນ. ຄັນລວຍເຮືອນບໍ່ໄດ້ເຊ ເນາະ. ແມ່ນ. ຍ້ອນບໍ່ມີນຳເຮືອນເຊ. ຊ່າງເພິ່ນກໍກຳລັງມາຂຸ້ນຂ້ຽວຕິດຕັ້ງໃບວົງກົບຢູ່ ພີ່ນ້ອງເອີຍ ມື້ນີ້ເນາະ ພ້ອມກັບສາຍຝົນໂປຍປາຍ. ຝົນຕົກມື້ຄືນນີ້ເບິດຄືນ ພີ່ນ້ອງເອີຍ ຕົກດິນເນາະ. ມື້ນີ້ກໍຍັງຢາດປະລັອກປອກແປກຢູ່ ເປັນເມັດເປັນປອຍ ພີ່ນ້ອງເອີຍເນາະ. ບ່າວຈັນຕື່ນຂຶ້ນມາກໍໄດ້ໄປສັ່ງໃບສັງກະສີຮຽບຮ້ອຍ ພີ່ນ້ອງເອີຍເນາະ. ເພິ່ນນັດວ່າປະມານຊ່ວງທ່ຽງ ຊິແກ່ມາໃຫ້ ກໍບໍ່ໃກ້ບໍ່ໄກເນາະ ຢູ່ບ້ານດົງໃກ້ໆນີ້ ພີ່ນ້ອງເອີຍ ປະມານ 5 ກິໂລເນາະ ຂຶ້ນມາຮອດບ້ານນ້ອງນ້ຳທັບ. ສັ່ງໄປຮຽບຮ້ອຍ ເປັນສີຫຍັງນັ້ນ ຕິດຕາມເບິ່ງນຳກັນອີກຄລິບໜ້າແລ້ວກັນ ພີ່ນ້ອງເອີຍເນາະ. ເພາະວ່າຄືຊິຖືກອົກຖືກໃຈຫຼາຍຄູ່ຫຼາຍຄົນ ແລ້ວກໍຊິຖືກອົກຖືກໃຈທາງນ້ອງນ້ຳເພິ່ນນຳເນາະ. ເພາະວ່າບ່າວຈັນຖາມເພິ່ນແລ້ວມື້ວານນີ້ ເບິດໄປ 9,225,000 ກີບ ພີ່ນ້ອງເອີຍ. ສັງກະສີທັງໝົດທັງມວນເລີຍ ທັງລົບ ທັງອີ່ຫຍັງເບິດເລີຍເນາະ ທັງເຫຼັກຕະປົງຕະປູ 9,250,000 ກີບເນາະ. ກໍຖືວ່າງົບທີ່ແມ່ເພິ່ນໃຫ້ນີ້ ຖືວ່າ ປາດໂທ້ ພໍດີ ພໍດີເລີຍ ພີ່ນ້ອງເອີຍເນາະ. ແມ່ເພິ່ນໃຫ້ມາ 10 ລ້ານກີບເນາະ ກໍຖືວ່າເປັນບ້ານຫຼັງໃຫຍ່. ບ່າວຈັນແຕ່ເກົ່າກໍບໍ່ເຄີຍເຮັດຫຼັງສ່ຳນີ້ຈັກເທື່ອເນາະ. ອັນນີ້ເປັນຄັ້ງແລກ ພີ່ນ້ອງເອີຍ ເປັນຍີ່ຫໍ້ຢ່າງດີເລີຍເນາະ ເປັນຄວາມໜາຢ່າງດີເລີຍ ພີ່ນ້ອງເອີຍ. ແມັດໜຶ່ງ ແມັດລະ 95,000 ໂຕແບບວ່າຂຶ້ນໄປຢຽບໄດ້ວ່າຊັ້ນຊະເນາະ ເອົາຢ່າງດີເລີຍ. ອ່ະເນາະ ກ່ອນອື່ນ ພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນ ບັນຍາກາດຕອນເຊົ້າໆ ມື້ນີ້ ພີ່ນ້ອງເອີຍເນາະ. ເອົາ ພາກັນຕື່ນມາກະພາກັນມາເບິ່ງອັບເດດເຮືອນຊານຂອງນ້ອງນ້ຳຄືເກົ່າມື້ນີ້ ພີ່ນ້ອງເອີຍ ພ້ອມກັບຊື້ຂອງແຊບໆມາໃຫ້ຊ່າງມື້ນີ້ ພີ່ນ້ອງເອີຍ. ລາບຊີ້ນເນາະ ເປັນສຸກກັບດິບ ສະເພາະຊ່າງ ແລ້ວກະໂຕນີ້ນຳເນາະ M100 ຄາລາບາວ ພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກໍ ໂອ້ຍເນາະ ກໍຕ້ອງ ກ່ອນອື່ນເລີຍ ພີ່ນ້ອງເອີຍ ກໍຕ້ອງກາບຂໍໂທດຂໍອະໄພເນາະ. ຫຼາຍຄົນກໍເວົ້າວ່າບ່າວຈັນນີ້ຊ້າຫຼາຍ ຖ້າແຕ່ເຈົ້າຜູ້ດຽວນີ້ແຫຼະ ວ່າຊັ້ນ ພີ່ນ້ອງເອີຍ. ຊ່າງຖ້າສັງກະສີຫຼາຍມື້ແລ້ວ ເກັ່ງແຕ່ເວົ້າເຈົ້ານີ້ ວ່າຊັ້ນເນາະ. ອ່ະ ບ່າວຈັນກະຈັກຊິວ່າແນວໃດ ພີ່ນ້ອງເອີຍເນາະ ກະບໍ່ມີຄວາມສາມາດຫຍັງໃດດອກເນາະ. ມັນກະຊັກຊ້າແດ່ ເນື່ອງໃນກາລະເວລານີ້ແຫຼະ ພີ່ນ້ອງເອີຍ. ໄດ້ແຕ່ເວົ້າແຕ່ຈານີ້ແຫຼະ ບ່າວຈັນກະໄດ້ບໍ່ມີຄວາມສາມາດທີ່ຈະເນລະມິດເຮັດໃຫ້ມັນລົງມັນແລ້ວດອກເນາະ. ມີແຕ່ການເວົ້າການນຳສະເໜີນີ້ແຫຼະ ພີ່ນ້ອງເອີຍ. ເອົາ ຂໍໂທດຂໍອະໄພຫຼາຍໆເນາະ. ໄປ ຈະມາເບິ່ງນຳກັນມື້ນີ້ ພີ່ນ້ອງເອີຍ. ຊ່າງບອກແລ້ວ ພີ່ນ້ອງເອີຍ ເພິ່ນວ່າຄືຊິບໍ່ໄດ້ໃສ່ດອກ ເອົາມາມື້ນີ້ກໍບໍ່ໄດ້ໃສ່ດອກວ່າຊັ້ນຊະ ເພາະວ່າເພິ່ນຕ້ອງໃສ່ອັນຂອບມັນກ່ອນ ເພິ່ນຕ້ອງໃສ່ອັນແປ້ນລົມກ່ອນເນາະ. ສຽງບໍ່ເລີ່ມຕຶ້ມຕັ້ມຢູ່ທາງນີ້ເນາະ. ທາງນ້ອງນ້ຳເພິ່ນທາງນີ້ພີ່ນ້ອງເອີຍ. ຫ້ວຍ ຄືແປນແທ້ມື້ນີ້ ຮະ ຕະລຸ່ມຕະລ່າງຄືແປນເຕີດ. ກວາດ ກວາດເບິດແລ້ວ. ໂດຍ. ໄມ້ຕອກຫອກຕາມໄປພຸ້ນເບິດເລີຍບາດນີ້ເນາະ. ເອີ ໂອ້ຍ ງາມເດ້ບາດນີ້ເນາະ ຄັກຫຼາຍ. ເອີ ຕ້ອງເອົາໄວ້ແບບນັ້ນແຫຼະນ້ອງເອີຍເນາະ ເປັນໄມ້ເປັນຕອກ ເປັນເສດໄມ້ເສດດາບ. ໂອ້ຍ ກ້ຽງກວາຍ ພີ່ນ້ອງເອີຍ ເບິ່ງແດ່ເນາະ. ເອີ ເຈົ້າໄປເຮັດຕອນໃດນີ້? ແຕ່ເຊົ້າ. ແຕ່ເຊົ້າພຸ້ນ. ອີແມ່ກັບອີພໍ່ຂ້ອຍໄປຫາໜໍ່ໄມ້. ຫາໜໍ່ໄມ້ມາແກງໃຫ້ຊ່າງ. ບໍ່ມີຊ້ຳ ຄົນຫຼາຍ. ອັນຄົນຫຼາຍ. ແມ່ນ. ບໍ່ໄດ້ຊ້ຳໜໍ່ໄມ້ກໍໄດ້. ບໍ່ໄດ້. ໂອ້ຍ ພີ່ນ້ອງເອີຍ ນີ້ເສື້ອ ຂະໜາດໃສ່ເສື້ອມານໄດ້ນີ້ເນາະ ຍັງບໍ່ໄດ້ຢູ່. ເສື້ອນ້ອງເພິ່ນແຕ່ຮູ້ຈັກນ້ອງເພິ່ນແລກໆເດ້ນີ້ ພີ່ນ້ອງເອີຍ ເສື້ອໂຕນີ້ເນາະ. ເກັບໄວ້ເດີໂຕນີ້ເດີ. ໂດຍ. ເນາະ ຢ່າຖິ້ມເດີໂຕນີ້. ເສຍດາຍ ໄປຊິຖິ້ມ. ງາມເດ້ພີ່ນ້ອງເອີຍ ເສື້ອໂຕນີ້ແຫຼະ ຮູ້ຈັກລາວແຕ່ແລກໆເລີຍເນາະ. ຖືວ່າຮຽບຮ້ອຍເບິດແລ້ວໂຕນີ້ເນາະ. ເອົາ ອັນ ບໍ່ມີຫຍັງກິນໃຫ້ຊ່າງແທ້ມື້ນີ້? ບໍ່ມີ ມີແຕ່ໄຂ່ກັບປາ. ແຕ່ໄຂ່ຄືເກົ່າ. ແມ່ນ. ປາຕິດຄຸກຄືເກົ່າ. ແມ່ນ. ເອົ້າ ມື້ນີ້ເອົາແນວແຊບໃຫ້ຊ່າງນີ້ເດີ. ໂດຍ. ລາບຊີ້ນ ລາບສຸກ ລາບດິບເນາະ. ເອົ້າ ຂອບໃຈເດີ. ເອີຍ ເອົາໄວ້ໃຫ້ເພິ່ນເດີເນາະ. ໂດຍ. ເອົາໄວ້ໃຫ້ເພິ່ນກິນຕອນທ່ຽງພີ່ນ້ອງເອີຍ. ໂອ້ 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 ໂທ້ ເອົາ ຖືວ່າສຳເລັດ. ເອົາເພັດນະ ເອົາເປະດອກຕັງດົງປະນະ. ທາງນີ້ພີ່ນ້ອງ ນະ ປາແກະ ຊ່ວຍອັນຈະ ອັນຈະດອກປາ ແປ້ນປູກ່ອນ. ດອກອັນຊາກນັ້ນນະ. ບາດນີ້ພີ່ນ້ອງເອີຍ ໃຜເນາະມີງົບຊື້ແປ້ນປູເນາະ ແກ່ໃສ່ລົດໃສ່ລາງມາກໍໄດ້ດອກເນາະ. ເອົາຕັດເຄິ່ງເອົາເນາະ ເອົາໄປຕໍ່ເອົາ ເພາະວ່າມັນໜ້ອຍແລ້ວເພິ່ນບໍ່ມາສົ່ງເດ້. ດຽວຊິຖາມເບິ່ງອີກ ທາງບ່າວຍາວ ແລ້ວກະບ່າວລາວເນາະ ອາຈານລາວ ຄືຊິມີຢູ່ດອກ ດ້າມມັນຫ້າຫົກແຜ່ນ ພີ່ນ້ອງເອີຍ ໄດ້ຢູ່ດອກເນາະ. ທາງບ່າວຈັນກໍຍັງເຫຼືອຢູ່ ເຫຼືອຢູ່ 700,000 ກວ່າເນາະ 750,000 ກີບ ເອົາ 650,000 ກີບ ພີ່ນ້ອງເອີຍເນາະ. 750,000 ກໍຄືຊິໄດ້ຫຼາຍແຜ່ນເຕີບຢູ່ ຄັນວ່າບໍ່ມີນະ ເພາະວ່າເງິນສ່ວນສັງກະສີເຫຼືອຢູ່ເນາະ. ສັ່ງມາໃຫ້ເດີ ສັງກະສີ. ໂດຍ. ຮຽບຮ້ອຍແລ້ວ. ຄົນຊ່າງວ່າບໍ່ໃສ່ກະຢ່າ ສົມສີ ຢ່າມຸງຢ່າງາມເນາະ. ຮະ? ຄົນຊ່າງວ່າຢ່າໃສ່ກະຢ່າ ສົມສີ ໃຫ້ເອົາເມືອຄືນ. ເອົາເມືອຄືນ. ແມ່ນ. ເອີ ມັນງາມແຫຼະຕິ. ແມ່ນ. ເອົາມຸງ ເອົານີ້ມຸງກໍຄັກແລ້ວບໍ່? ແມ່ນ. ໂອ້ຍ ຜ້າບັດ ເພິ່ນເອົາຜ້າບັດມຸງກ່ອນ ເພາະວ່າຝົນເນາະມື້ນີ້ ຝົນຕົກ. ເຈົ້າເຄີຍຂຶ້ນນະບໍ່? ເຄີຍ. ໄປ ໄປ ຂຶ້ນເບິ່ງກ່ອນ ໄປ ຂຶ້ນເອົານີ້ໃຫ້ຊ່າງກ່ອນ. ອຶບ ອຶບ ເດີ ມາ ມາ ພີ່ນ້ອງເອີຍ ຂຶ້ນມາເດີ. ບັດແລ້ວຈັ່ງປັດຈັ່ງລ້າງເອົາອີກເນາະ. ໂດຍ. ເອີ ມັນກະ ເຮົາຢຽບຂີ້ດິນຂີ້ດອນຂຶ້ນມາ ມັນກະທຳມະດາແຫຼະ ພີ່ນ້ອງເອີຍ. ເອີ ກະຊິປະມານນີ້ແຫຼະເນາະ. ເບິ່ງ ໂອເຄເນາະ. ຝົນຕົກເນາະ ມື້ຄືນນີ້ກະເບິດຄືນເນາະ. ໂດຍ. ແຊບ ພີ່ນ້ອງເອີຍ ຝົນບໍ່ໄດ້ຮົ່ວບໍ່ພໍ່ມື້ນີ້? ນອນຢູ່ຫັ້ນຮົ່ວຢູ່ບໍ່ຝົນ? ຕົກໃສ່ຕາປົກແປກປົກແປກແລ້ວມື້ຄືນນີ້ເນາະ. ເອົານ້ອງຫຼ້າ ອັນນີ້ໄປຢາຍໃຫ້ຊ່າງເພິ່ນແດ່. ຮຽບຮ້ອຍ ເປັນທາງບ່າວຈັນນີ້ແຫຼະ ມາຮອດກ່ອນໝູ່ຕອນເຊົ້າເນາະ ເລີຍຊິ ເພາະວ່າຢາກມາດຳເນີນການເລື່ອງສັງກະສີນີ້ແຫຼະ ວ່າເປັນຫ່ວງເນາະ ເຮັດວຽກຍາກ ບໍ່ມີສັງກະສີວ່າຊັ້ນຊະ. ອັນນີ້ໃບປະຕູໃຫຍ່ເນາະ ປະຕູໃຫຍ່ເປີດເຂົ້າ ຈຸກໃນເລີຍ. ງາມເນາະ ພີ່ນ້ອງເນາະ ລະອຽດຄັກ ຕ່າງກັນ. ເພິ່ນເຮັດຫຍັງກໍກີ້ນີ້ ຊວດ ຊວດ. ອໍ ເພິ່ນອັນນ່າ ກົບອັນນີ້ ເພິ່ນອັນນ່າ ໃສ່ກະດາດຊາຍອັນຖູ ຄວາມໃຫ້ມັນກ້ຽງ. ພໍໄດ້ໂຕນີ້ເນາະ ມຸງເນາະ ແຕ່ບໍ່ມີໂຕນີ້ກໍລຳບາກຢູ່. ສ້າງອັນ ສ້າງເດີ ສັງກະສີເນາະ ດຳເນີນການສ່ວນສັງກະສີກ່ອນໂລດ. ຂຶ້ນສູງບໍ່ໄດ້. ໂອ້ ຄັກແທ້. ມາຮອດຈັກໂມງສ້າງແຕ່ເຊົ້າ? 7 ໂມງ. ຈະແມ່ນຕື່ນຈັກໂມງແຕ່ລະມື້? 6 ໂມງກໍມີ. 5 ໂມງກໍມີ ເນາະ ເພື່ອຂີ່ລົດຂີ່ລາງມາເນາະ. ໄກເຕີບເລີຍນີ້ພີ່ນ້ອງເອີຍ ບ້ານເພິ່ນກໍໄດ້ ລົດສອງຄັນລົດ. ເອົາ ຊ່າງເພິ່ນກະຄືຊິເຮັດສ່ວນທາງເທິງບໍ່ໄດ້ພີ່ນ້ອງເອີຍ ເພິ່ນວ່າເນາະ ມັນມື່ນເນາະ ຢ້ານຕົກວ່າຊັ້ນຊະ. ພໍດີລະ ໃຫ້ມັນແດດກ່ອນຈັກໜ້ອຍ ຈັກໜ້ອຍເພິ່ນມາສົ່ງພີ່ນ້ອງເອີຍເນາະ. ນັດເພິ່ນວ່າປະມານທ່ຽງ ອັນນີ້ກະປະມານ 9 ໂມງ 10 ໂມງແລ້ວ ປະມານທ່ຽງພຸ້ນແຫຼະ ເພິ່ນຊິ ເພື່ອເພິ່ນຢຽບເພິ່ນຫຍັງເດ້ພີ່ນ້ອງເອີຍ. ຄວາມຍາວກໍຕາມທີ່ຊ່າງເພິ່ນບອກມື້ວານ. ເອົາ ນີ້ແຫຼະພີ່ນ້ອງເອີຍ ກະຂະໜາດເຮືອນກະກ້ຳກຶ່ງສ່ຳກັນກັບເຮືອນຂອງນ້ອງນ້ຳຫວານເພິ່ນເນາະ. ເຮືອນນ້ອງນ້ຳເບິດ 9 ລ້ານກວ່າ ເຮືອນນ້ອງນ້ຳຫວານກະຊິປະມານ 7 ລ້ານກວ່ານີ້ແຫຼະເນາະ ງົບໃນການຊື້ສັງກະສີຫັ້ນນະ 7 ລ້ານ 8 ລ້ານນີ້ແຫຼະ. ມັນກະສ່ຳກັນນີ້ ຮູບຊົງ ແຕ່ວ່າມີ ໂຕນີ້ມີເບື້ອງດຽວນະ ມັນເປັນແບບນັ້ນຊື່ໆ. ກະຊິປະມານ 8 ລ້ານນີ້ແຫຼະ ເຮືອນນ້ອງນ້ຳຫວານເພິ່ນ. ແຕ່ວ່າຕອນນີ້ກະທາງພີ່ພອນເພິ່ນກະຍັງງຽບຢູ່ທາງນັ້ນພີ່ນ້ອງເອີຍ ຈັກຊິຈັ່ງໃດເນາະ. ຕິດຕາມເບິ່ງນຳກັນ ດຽວບ່າວຈັນຊິປະສານເບິ່ງ. ບ່າວຈັນກໍຢາກໃຫ້ມັນໄວຢູ່ເນາະ ແຕ່ວ່າເຮັດແນວໃດຊະ ບໍ່ແມ່ນງົບເຮົາເນາະ. ໄດ້ເຈາະໄດ້ ເພິ່ນ ເກີດຈະງວດລະໄປເກີດ. ໄປ ໄປລອງກ່ອນ. ນີ້ສາຍຟືນສາຍໄຟເພິ່ນອັນນີ້ເນາະ ລອງເບິ່ງ. ນ້ຳເປັນນີ້ເພິ່ນຢູ່ພີ້ ປຸບໆໆ ວ່າເອົາໄປໃສ່ອັນນັ້ນເນາະ ໃສ່ຕົ້ນໄມ້ຕົ້ນຕອກ ງາມເດ້ນີ້. ໂອ້ໂຕ ອັນນີ້ເພິ່ນແປງສະເພາະຄົນຕີຕົວເອງເລີຍບໍ່ນີ້? ໂຕ ເປັນຕາຍຮ້າຍແລ້ວເດ້ນີ້ພີ່ນ້ອງເອີຍເນາະ. ເບິ່ງການເນາະ ບັດໄມ້ບັດຕອກແຮງໆ ໂອ້ ແລ້ວ ຮຸບໆໆ ໂອ້ຍເນາະ ເປັນໄມ້ດິບເນາະອ້າຍເນາະ. ອັນນີ້ມັນກະບາດມັນແດດພຸ້ນແຫຼະ ມັນກະຊິຫ່າງຂຶ້ນກວ່ານີ້ໜ້ອຍໜຶ່ງ. ແມ່ນ ມັນບໍ່ຄືໄມ້ມັນຫ້າວເດ້. ທຸກຫຼັງວ່າຊັ້ນຊະ ກະຊິມີຄວາມຫ່າງ. ອັນນີ້ຄືວ່າຈີບສຸດ ແຈບສຸດແລ້ວ ເພິ່ນດຶງຖອນ. ໄປ ລົງລຸ່ມໄປແລ້ວ ນ້ອງຫຼ້າ ໄປ ລົງໄປເບິ່ງດິນຟ້າອາກາດທາງລຸ່ມກ່ອນ ພີ່ນ້ອງເອີຍ. ມາ ທາງບ່າວເຜິ້ງ ຝົນເຊົາແລ້ວ ພີ່ນ້ອງເອີຍ ທາງນີ້ ຕັ້ງຄັນຈ້ອງເອົາເນາະ. ໃຫ້ບ່າວເຜິ້ງເພິ່ນຖ່າຍທຳໃຫ້ພີ່ນ້ອງເບິ່ງຄືກັນ ທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ບ່າວເຜິ້ງເພິ່ນກໍມີຊ່ອງຂອງເພິ່ນຄືກັນ ພີ່ນ້ອງເອີຍເນາະ. ຕອກກ້ອຍຢູ່ ນີ້ປ່ອງຢ້ຽມ ສ່ຳນີ້ສຳເລັດແລ້ວທາງນີ້ເນາະ ມີແຕ່ຊິຂັງ ເພິ່ນເອີ້ນຕີໄມ້ເຊັນ ວາງໄມ້ເຊັນກ່ອນ ໃຫ້ມັນຄົບກ່ອນວ່າຊັ້ນຊະ. ງານເພິ່ນກໍຫຼາຍຢູ່ພີ່ນ້ອງເອີຍເນາະ ບໍ່ໄດ້ວ່າຖ້າແຕ່ສ່ວນຂອງບ່າວຈັນເນາະ ຖ້າຫຼາຍທາງຢູ່ ຄືຊີ້ແຫຼະນີ້ພີ່ນ້ອງເອີຍ ເພິ່ນກະວຽກເຮັດຫຼາຍຢູ່ ຄ່ອຍເວົ້າຄ່ອຍວ່າກັນເນາະ ພີ່ນ້ອງເນາະ ໃຫ້ກຳລັງໃຈເບິດສູ່ຄູ່ສູ່ຄົນ ເປັນສະອາດສະອ້ານເນາະ ພາກັນນັ່ງຢູ່ຕະລຸ່ມຕະລ່າງກະຄັກ ບາດນີ້ພີ່ນ້ອງເອີຍ ເຮືອນລາວມັນສູງເດ້. ພີ່ ມາພີ່ນ້ອງຫຼ້າ ມານັ່ງພີ່. ໂອ້ຍ ມັນສຽງດັງເນາະ. ຜູ້ໃດປະ ມານັ່ງພີ່ກໍໄດ້ປະ ນັ່ງ. ໃຫ້ແມ່ເຈົ້າຢູ່ຢູ່ບໍ່ມື້ນີ້? ໂດຍ. ຜູ້ໃດມາຫຼິ້ນນຳແດ່ ຄືຫຼາຍຄົນແທ້ ກະຕຸບນ້ອຍເພິ່ນ? ຄົນແຖວບ້ານນີ້. ເພິ່ນສະອອນບໍ່? ສະອອນບ້ານ ສະອອນເຮືອນເຈົ້າເນາະ. ແມ່ນ. ໄດ້ເຮືອນງາມເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກະຖືວ່າມີນ້ຳມີນວນຂຶ້ນຫຼາຍ ພີ່ນ້ອງເອີຍເນາະ ຜິວພັນບໍ່ໄດ້ເຫຼືອງຄືແຕ່ເກົ່າເນາະ. ໂດຍ. ຖືວ່າກິນນ້ຳກິນໃນສະອາດ ນີ້ແຫຼະ ຄົນເຮົາກະ ມັນກະຊິປັບໂຕໄປນຳຕາມສິ່ງແວດລ້ອມເນາະ. ພວກເຮົາຫຍິບຍື່ນຂອງຢູ່ຂອງກິນໃຫ້ພວກເພິ່ນ ແລ້ວກະເພິ່ນກະຊິປັບປ່ຽນຕົວເອງແດ່ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນເນາະ ຄອມເມັນມາຫຼາຍໆ ພີ່ນ້ອງເອີຍ ເຫັນໃນຊ່ອງບ່າວລຸງເຮີມມື້ວານນີ້ເນາະ. ເຈົ້າພາລຸງເຮີມໄປທົວເບິ່ງດິນດອນເຈົ້າບໍ່ວານນີ້? ໂດຍ. ໄກບໍ່ ຢູ່ບ່ອນໃດດິນດອນເຈົ້າ? ຍ່າງຂຶ້ນໄປເທິງພຸ້ນ? ແມ່ນ. ອໍ ທີ່ວ່າເຈົ້າໄຮ່ ທີ່ວ່າປູກເຂົ້າປູກນ້ຳນີ້ບໍ່? ບໍ່ແມ່ນ ໄຮ່ປູກເຂົ້າປູກນ້ຳຢູ່ພູພຸ້ນ. ຢູ່ພູອີກຕ່າງຫາກ. ໂດຍ. ອັນນີ້ປູກມັນ. ໂດຍ. ອໍ ດິນມັນນີ້ເນາະ. ໂດຍ. ດິນປູກສ້າງວ່າຊັ້ນຊະ. ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ວ່າຊັ້ນເນາະ ນ້ອງນ້ຳນີ້ຈົນບໍ່ຈິງ ວ່າຊັ້ນ ພີ່ນ້ອງເອີຍເນາະ ແທ້ໆລວຍລະດັບໜຶ່ງໃນໝູ່ບ້ານເລີຍກໍແມ່ນ ວ່າຊັ້ນ. ຄັນລວຍເຮືອນບໍ່ໄດ້ເຊ ເນາະ. ແມ່ນ. ຍ້ອນບໍ່ມີມັນເຮືອນເຊ. ກໍມີແຕ່ດິນຊື່ໆ ພີ່ນ້ອງ ເພິ່ນມີແຕ່ດິນປູກເນາະ ປູກ ດິນປູກ ມີແຕ່ປູກມັນ. ມີແຕ່ປູກມັນ. ໄດ້ຫາກລານ ໄດ້ແຕ່ກິນເຂົ້າ. ໄດ້ແຕ່ພໍໄດ້ຊື້ເຂົ້າຫັ້ນເນາະ. ໂດຍ. ດິນບ້ານນີ້ບໍ່ມີ ພີ່ນ້ອງເອີຍເນາະ ມາຢູ່ໃນດິນນັ້ນວ່າ ພີ່ນ້ອງເພິ່ນໃຫ້ຢູ່ຊື່ໆຫັ້ນນະ. ທີນີ້ເຮົາກໍເລີຍມາພົບພໍ້ເພິ່ນ ແລ້ວກໍຊື້ໃຫ້ເພິ່ນເນາະ. ກໍຖືວ່າຫຼາຍຄົນກໍຄືກັນ ພີ່ນ້ອງເອີຍ ແຖວບ້ານນີ້ເພິ່ນກໍມີເບິດ ດິນປູກສ້າງເນາະ ດິນຢູ່ປູກມັນ ປູກຮົ້ວ ປູກສວນ ປູກກ້ວຍ ປູກອ້ອຍຢູ່ພູນະ. ເຂົາຫຼາຍ ຂ້ອຍໜ້ອຍດຽວນັ້ນ. ຕູ້ ເຫັນນ້ອງໃຫຍ່ໝົດ ຈັກຈະເຮັດຢູ່ໃສ ມີແຕ່ໄປເຮັດວຽກເຂົາ ເນາະ. ນ້ອງນຸ່ງລູກກໍຫຼາຍຄົນເນາະ. ແມ່ນ. ນ້ອງເນາະ ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ດີແລ້ວແຫຼະ ນ້ອງເພິ່ນມີໝ່ອງເຮັດຢູ່ເຮັດກິນ. ຖ້າວ່າເພິ່ນມັ່ງມີອີ່ຫຼີ ເພິ່ນກໍຄືຊິບໍ່ຢູ່ເຮືອນເຊໆແບບນັ້ນດອກ ພີ່ນ້ອງເອີຍເນາະ. ກະຊ່ອຍນ້ອງເພິ່ນໄປ. ເອົາ ພີ່ນ້ອງ ຮັກແພງຄືເກົ່າເນາະ. ຫຼາຍຄູ່ຫຼາຍຄົນມາກະນີ້ແຫຼະ ມຸ່ງສູ່ເຮືອນເຈົ້າໃຫ້ມັນລວງມັນແລ້ວເນາະ. ໂດຍ. ໃຫ້ມັນໃກ້ຊິຮອດຍາມຝົນແລ້ວເດ້ນີ້ ພີ່ນ້ອງເອີຍ. ເຮືອນຊານລາວກະໄດ້ມ້າງລົງໄປຢູ່ນີ້ ຝົນຮົ່ວໃສ່ຫົວລາວລະວ່າມື້ຄືນນີ້ເນາະ ພໍ່ເຈົ້າເນາະ. ແມ່ນ. ພີ່ນ້ອງ ກໍປຽກເປຍເນາະ. ພໍ່ແມ່ເຈົ້າເກັບອັນນີ້ເນາະ ເພິ່ນເກັບອອກມາພີ້ ພີ່ນ້ອງເອີຍ. ໄມ້ຍັງງາມໆຢູ່ເດ້ນີ້ ໄມ້ຍັງງາມໆຢູ່ ພີ່ນ້ອງເອີຍ. ໄມ້ເສດໂຕທີ່ເພິ່ນຕັດອອກນີ້ ເອົາໄວ້ເຮັດຕຽງນັ່ງ. ໂດຍ. ເດີເນາະ ນີ້ເອົາໄວ້ເຮັດໂຄງຕຽງນັ່ງງາມເດ້ນີ້ ພີ່ນ້ອງເອີຍ. ຕຽງນັ່ງກໍມີແຫຼະບາດນີ້ເນາະ ເອົາໄວ້ເຮັດຕຽງນັ່ງອີກ ມັນເຮືອນເຈົ້າຫຼາຍຄົນ. ແມ່ນ ສະບາຍຢູ່. ງາມໆເນາະ. ອັນນີ້ກະໄມ້ສ່ວນທີ່ວ່າມັນຍັງເຫຼືອຢູ່ ວ່າບໍ່ເຫຼືອແລ້ວ ພີ່ນ້ອງເອີຍເນາະ. ມັນຍັງບໍ່ທັນໄດ້ເຮັດບັນດົງບັນໄດອີກນະ ແລ້ວກະຍັງບໍ່ທັນໄດ້ຕອກພວກເຊັນພວກຝານີ້ ຍັງບໍ່ທັນແລ້ວນະ. ເຂົ້າເຈົ້າອັນ ຝົນບໍ່ໄດ້ອັນນັ້ນ ຮົ່ວໃສ່ບໍ່? ບໍ່ຮູ້ຄືກັນ. ພີ່ນ້ອງເອີຍເນາະ ເຕັມປຶ້ງຢູ່ໃນຫັ້ນ. ມື້ຄືນນີ້ກໍນ້ອງເຈົ້າກໍນອນຢູ່ຫັ້ນບໍ່? ບໍ່ ລາວນອນ ຂຶ້ນນອນເດ້. ກໍນອນຢູ່ເທິງເຮືອນພີ້. ໂດຍ. ເອົາ ອົດເອົາ ອົດເອົາ ອີກມື້ນີ້ເພິ່ນກໍເອົາສັງກະສີມາແລ້ວພີ່ນ້ອງເອີຍ. ແລ້ວສັງກະສີນີ້ກໍມາຢູ່ໄດ້ແລ້ວເນາະ ມານອນມາຫຍັງໄດ້ແລ້ວ ຊັ້ນຊະ. ມີແຕ່ຊາວບ້ານຫຼັ່ງມາເບິ່ງພີ່ນ້ອງເອີຍເນາະ ມາແຍງ ງາມຫຼາຍວ່າຊັ້ນເນາະ ຫຼັງນີ້. ເອົາ ຈາກທາງເຈົ້າກະມີແຕ່ຕ້ອນຮັບທາງທີມງານເພິ່ນເດີ. ໂດຍ. ຫາແນວຢູ່ແນວກິນ ຖ້າຊ່າງຖ້າຫຍັງນີ້ແຫຼະ. ມື້ນີ້ຄືຊິໄດ້ຢູ່ ຊ່ວງທ່ຽງໄດ້ຂອງກິນໃຫ້ຊ່າງຢູ່ ບ່າວຈັນຊື້ມາໃຫ້ແລ້ວພີ່ນ້ອງເອີຍເນາະ. ພຸ້ນແຫຼະ ປະມານຊ່ວງຄ່ຳໆ ບ່າວຈັນຊິ ຊ່ວງທ່ຽງພຸ້ນແຫຼະ ຊິມາຮັບອັນສັງກະສີນຳກັນເນາະ. ໂດຍ. ລຸ້ນກັນເດີວ່າບ່າວຈັນຊື້ອັນສີໃດໃຫ້ເຈົ້າເນາະ. ໂດຍ. ກໍຄືສີເຮົາຄຸຍກັນວານນີ້ແຫຼະເນາະ. ເປັນສີນ້ຳເງິນພີ່ນ້ອງເອີຍ. ສີແຫຼະ ມັນເຂົ້າກັບບ້ານຫຼາຍໆສີນະເນາະ ງາມ. ຫຼັງຄາເປັນສີນ້ຳເງິນ ນ້ຳເງິນເນາະ. ໂອເຄ ສະໄປນ້ອງຫຼ້າເນາະ ມື້ນີ້ລະເວົ້າລາກ່ອນ. ດຽວຈັ່ງຂອບບຸນຂອບຄຸນທາງແມ່ໃຈດີເພິ່ນເນາະ ເພິ່ນເປັນເຈົ້າພາບທາງສັງກະສີພີ່ນ້ອງເອີຍ. ເພິ່ນກໍບໍ່ໄດ້ປະສົງອອກນາມເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ດີມົກດີໃຈເນາະນ້ອງເນາະ. ໂດຍ. ອ່ະ ມື້ນີ້ໄປແລ້ວ. ໂດຍ ສະບາຍດີ. ດຽວໄປຕາມສັງກະສີໃຫ້ອີກກ່ອນເດີ. ກິນເຂົ້າກິນນ້ຳກ່ອນ. ຮະ ກິນແລ້ວ ຂ້ອຍກິນແລ້ວມື້ກີ້ນີ້ ກິນອັນນ່າ ຕົ້ມໝີ່ເນາະ. ກິນຕອນເຊົ້າ ກິນເຂົ້າບໍ່ຄ່ອຍຫຼາຍເນາະ ເຂົ້າບໍ່ຄ່ອຍແຊບປານໃດພີ່ນ້ອງເອີຍ. ໄປຊະເນາະ ລ່ຳລາກ່ອນ. ສະບາຍດີ ແລ້ວເນາະ. ມາ ເອົາໄມ້ໃຫ້ລາວບ່າວແດ່. ເນາະ ພາກັນເບິ່ງຊ່າງເດີ ຢ່າຟ້າວໄປໃກ້ເພິ່ນເດີລູກຫຼ້າ. ອັນຕອນທີ່ເພິ່ນຍັງເຮັດວຽກຢູ່ ຢ້ານໄມ້ມັນຕົກໃສ່ ບາດເພິ່ນເຮັດແລ້ວກ່ອນຈັ່ງເກັບ. ຢ້ານອຸປະກອນຊ່າງຫຍັງເພິ່ນນັ້ນແຫຼະ ຢ້ານມັນຕົກໃສ່ເພິ່ນ. ເອົາ ເລີ່ມເປັນຮູບເປັນຮ່າງ ເລີ່ມເຂົ້າທີ່ເຂົ້າທາງແລ້ວໄດ໋ ບາດນີ້ພີ່ນ້ອງເອີຍເນາະ. ເຮືອນຫຼັງນີ້ໃກ້ແລ້ວ ມື້ນີ້ເບິດມື້ກະຄືຊິໄດ້ຢູ່ ສ່ວນຕັ້ງເຊັນວາງວົງກົບເນາະ ຄືຊິເກືອບແລ້ວຢູ່ມື້ນີ້. ມື້ອື່ນຈັ່ງມຸງຫຼັງຄາລາວວ່າພີ່ນ້ອງເນາະ. ເພື່ອວາງລູກຕຸງລູກຕິ່ງອີກເນາະ ກະຖືວ່າຍັງອີກຫຼາຍມື້ເຕີບພີ່ນ້ອງເອີຍ. ແຕ່ວ່າລວດເລັວຢູ່ ສ່ຳນີ້ກະໄດ້ເນາະ ວ່ອງໄວ. ເອົາເນາະ ກະຂອບອົກຂອບໃຈ ຂອບບຸນຂອບຄຸນ ທາງບ່າວຈັນກະ ບາງເທື່ອບາງຄັ້ງບາງຄາວກະອາດເວົ້າຫຼາຍໄປແດ່ ພີ່ນ້ອງເອີຍເນາະ. ກະຊິພະຍາຍາມເວົ້າໃຫ້ໜ້ອຍລົງແລ້ວກັນເນາະ ກະເພື່ອຢາກໃຫ້ທາງພໍ່ແມ່ພີ່ນ້ອງເຂົ້າໃຈ ແລະກະຢາກໃຫ້ມີຄວາມມ່ວນຊື່ນໃນການເຮັດຄລິບຫັ້ນນະ ພີ່ນ້ອງເອີຍເນາະ. ກະຈຸດປະສົງກະບໍ່ໄດ້ວ່າຈັ່ງຊັ້ນຈັ່ງຊີ້ເນາະ. ຂອບຄຸນຂອບຄຸນທີ່ຕິທີ່ເຕືອນເຂົ້າມາເດີພີ່ນ້ອງເດີເນາະ. ທາງບ່າວຈັນ ມີບ່າວຈັນໄດ້ທຸກມື້ນີ້ກໍຍ້ອນ FC ຜູ້ໃຫຍ່ໃຈດີທຸກທ່ານນັ້ນແຫຼະ ທີ່ໃຫ້ກຽດຕິດຕາມ ແລະ ຮັບຊົມເນາະ. ຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສ່ວນຜູ້ໃດເນາະ ທີ່ອອກຄລິບ ອອກຂ່າວ ອອກຄາວເນາະ ເວົ້າທີມງານຂອງພວກເຮົາຈັ່ງຊັ້ນຈັ່ງຊີ້ ກະຢາກໃຫ້ເວົ້າໃນຂອບເຂດຂໍ້ເທັດຈິງເນາະ ເວົ້າໃຫ້ມີເລື່ອງຈິງ ຂໍ້ເທັດຈິງ ຈັ່ງເວົ້າຊຸມເຮົາເນາະ ພີ່ນ້ອງເນາະ. ບໍ່ຢາກໃຫ້ເວົ້າໃນທີມງານເສຍໆຫາຍໆ ໄປທິດທາງທີ່ວ່າລົບ ພີ່ນ້ອງເອີຍເນາະ. ມັນກະມີຜົນເສຍຕໍ່ພວກເຮົາ ວ່າຊັ້ນຊະ. ກວ່າພວກເຮົາຊິຮັກສາຊ່ອງທາງການຊ່ວຍເຫຼືອມາໄດ້ທຸກມື້ນີ້ກະບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍເນາະ. ກວ່າຊິມີມື້ນີ້ໄດ້ກະຖືວ່າຜ່ານອຸປະສັກຫຼາຍຢ່າງຫຼາຍແນວເນາະ. ກະເບິ່ງຊົມນຳກັນຕໍ່ໄປອີກເນາະພີ່ນ້ອງ. ມື້ນີ້ທາງບ່າວຈັນລາກ່ອນ. ລິບນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນໃໝ່ເດີ. ສະບາຍດີພີ່ນ້ອງເອີຍເນາະ.